ສຳເລັດເສັດສິ້ນພີ່ນ້ອງ ຈົບງານມື້ນີ້ ເກັບງານລະເລັກລະນ້ອຍ ມາເກັບງານແຕ່ເຊົ້າ. ມື້ນີ້ສຳເລັດແລ້ວມື້ນີ້ ພໍດີ 10 ກວ່າວັນພີ່ນ້ອງເອີຍ ສອງຫ້ອງ ເຂົ້າບານປະຕູ ທາສີ ປູກະເບື້ອງ ໃສ່ກະເບື້ອງແອວ ຮຽບຮ້ອຍ. ມື້ນີ້ມາເກັບງານແຕ່ເຊົ້າ ນີ້ສຳເລັດເສັດສິ້ນແລ້ວ ເລີກງານ ຊິໄປງານຕໍ່ ຮັບຂຶ້ນງານໃໝ່ພີ່ນ້ອງ ງານໃໝ່ຍັງລໍຢູ່. ອັນນີ້ເປັນບ້ານຕໍ່ອອກມາເນີ້ຍ ອັນນີ້ບ້ານໃຫຍ່ພີ່ນ້ອງ ສອງຫ້ອງ ໂຕນີ້ນະ ຕໍ່ອອກມາແລ້ວເປັນສາມຫ້ອງ ສີ່ ເປັນສີ່ຫ້ອງ ແຕ່ເກົ່າເປັນສາມ ຕໍ່ອອກມາອີກຫ້ອງໜຶ່ງເປັນສີ່ ສີ່ຫ້ອງ. ມາເກັບງານແຕ່ເຊົ້າໆນະ ຢາແນວກະເບື້ອງຢູ່ ຍາຍຢາແນວຢູ່. ມາເກັບງານ ງານທີ່ເກັບນັ້ນຍາກພີ່ນ້ອງ ເມື່ອຍ ງານແນວອື່ນນະໄຄດອກ ງານເກັບນີ້ມັນແທ້ ໃຜກໍຂີ້ຄ້ານ. ການເຮັດງານ 10 ກວ່າວັນພີ່ນ້ອງ ສອງຫ້ອງໄດ໋ນີ້. ໄມ້ເກີນເອົາຂຶ້ນໄປທຳຄືພີ່ນ້ອງ ທຳທ່ອນຍັງບໍ່ໄດ້ເອົາລົງ. ນີ້ແຫຼະ ຜົນງານທີ່ເຮົາສ້າງມາເນາະ 10 ກວ່າວັນ. ດີໃຈພີ່ນ້ອງເອີຍ ແລ້ວງານລະ ຊິໄດ້ພັກຜ່ອນຈັກໜ້ອຍ ພັກຜ່ອນຈັກ 3-4 ວັນກໍໄປຂຶ້ນງານໃໝ່. ບໍ່ໄດ້ຢຸດໄດ້ຢ່ອນ ເຮັດໄປແບບນີ້ແຫຼະ ເມື່ອຍລະພັກ ພັກຜ່ອນ ເຊົາມີແຮງທຳຕໍ່ ອາຊີບກຳມະກອນລາຍວັນແນວນີ້. ບໍ່ເຮັດກໍບໍ່ໄດ້ກິນພີ່ນ້ອງ ຫາເງິນຊື້ໝາກພິກ ປາແດກ ແປ້ງນົວ ກາເຟ ກາເຟກໍພັດວ່າຢາກ ກໍດີແນວໜຶ່ງເນາະພີ່ນ້ອງເອີຍ ໄດ້ບໍ່ເປືອງເງິນໃນໄຖ່ໃນຖົງ ຫາເງິນຊື້ກາເຟກິນ. ສີແຈ່ມພີ່ນ້ອງເອີຍ ແຕ່ວ່າສີແຕກ ໄມ້ແຕກຄາ ສີອອກຢາກແດງໆຈັກໜ້ອຍ ກິນກັບກະເບື້ອງພື້ນພີ່ນ້ອງ ສີເອົາມາກິນກັບກະເບື້ອງພື້ນ. ແຕ່ລະມື້ແຕ່ລະວັນເຮັດແຕ່ງານກໍ່ສ້າງ ກັບມາລົງຄອນເທັນພີ່ນ້ອງ. ທັກທາຍສະຫວັດດີເດີ ຊາວຄຣີເອເຕີ ມາດູດ້ວຍກັນພີ່ນ້ອງ ຜົນງານຂອງພໍ່ໃຫຍ່ເລນິນ. ຝາກຊ່ອງແດ່ເດີ ໄປເບິ່ງຢູທູບເບີແດ່ ຢູທູບກຳມະກອນເລນິນພີ່ນ້ອງ ເຂົ້າໄປເບິ່ງໃຫ້ແດ່. ຊາວຄຣີເອເຕີມືໃໝ່ມືເກົ່າ ໄປເບິ່ງຢູ່ຢູທູບ ລົງທຸກວັນ ຢູທູບກໍໄດ້ ມື້ສີ່ພາບຫ້າພາບ ຢູທູບຊັອດພີ່ນ້ອງເອີຍ. ຢູທູບເບີ ເຂົ້າໄປດູໃຫ້ເດີພີ່ນ້ອງ ຊ່ອງພໍ່ໃຫຍ່ກຳມະກອນເລນິນ ສ້າງມາແຕ່ດົນ ຢູທູບກໍໄດ້ ສ້າງມາຕັ້ງແຕ່ 2023 22 23 ພີ່ນ້ອງ ສ້າງພ້ອມກັນແຫຼະກັບເຟສບຸກນະ. ເຂົ້າໄປ ດູ ເຂົ້າໄປຊົມໃຫ້ແດ່ ເຂົ້າໄປເບິ່ງໃຫ້ແດ່ ຢູ່ຢູທູບເບີ ຜູ້ຕິດຕາມກໍຍັງບໍ່ຫຼາຍດອກພີ່ນ້ອງເອີຍ. ແມ່ໃຫຍ່ ແມ່ໃຫຍ່ ຢາແນວກະເບື້ອງ ແນວນີ້ລະ ຜົນງານທີ່ສ້າງມາພີ່ນ້ອງ ສຳເລັດເສັດສິ້ນ. ເກັບງານບາດນີ້ ມາເກັບງານແຕ່ເຊົ້າ ເກັບງານ ງານເກັບ ເກັບງານ ງານເກັບ. ລົງຄລິບລົງພາບໄປຄຽງຄູ່ກັບການທຳງານພີ່ນ້ອງເອີຍ ຈັ່ງຈະໄດ້ຮັບສອງເດ້ງ. ຢູທູບເບີຜູ້ໃຫຍ່ກໍລົງສະຕໍຣີ ຄລິບລຽວ ຄລິບຍາວ ຮູບພາບ ພີ່ນ້ອງເອີຍ ທຳທຸກຢ່າງ ທຳເພື່ອອະນາຄົດຂອງເຈົ້າຂອງ ສ້າງຜົນງານທາງໂລກອອນລາຍ ໃຫ້ຊາວລຽວ ຊາວເຟສບຸກຮັບຮູ້. ຍຸກມັນສະໄໝມັນ ບໍ່ຫຼິ້ນກໍບໍ່ໄດ້ພີ່ນ້ອງເອີຍ ມັນໄດ້ເຕີມຢູ່ແລ້ວ ເງິນກໍໄດ້ ເຕີມເງິນເຕີມທອງມາ ກໍເສຍເງິນເສຍທອງຄືເກົ່າ ຄັນບໍ່ຫຼິ້ນພວກເຟສບຸກ ບໍ່ຫຼິ້ນພວກລຽວພວກນີ້ກໍໄດ້ພີ່ນ້ອງເອີຍ ບໍ່ຫຼິ້ນຢູທູບກໍເສຍເງິນຄືເກົ່າ ຂະແໜງລະ ຫຼິ້ນທຸກຢ່າງ ເອົາມັນຕົກກະເທີນໄດ້ເສຍນຳມັນລະ. ອີກບໍ່ນານເກີນລໍ ເຮົາກໍໄດ້ເງິນເຂົ້າບັນຊີເນາະພີ່ນ້ອງເນາະ ເຮົາຂະຫຍັນທຳ ບໍ່ວັນໃດກໍວັນໜຶ່ງ ຕ້ອງບໍ່ເກີນຄວາມພະຍາຍາມຂອງເຮົາຕັ້ງໃຈດອກ ຕ້ອງມີຜົນສຳເລັດລະ ຂະຫຍັນຢູ່ບ່ອນໃດ ຜົນສຳເລັດຕ້ອງມີບ່ອນນັ້ນ.